ກິນເຂົ້າປຽກທຸກຄົນ. ແນ່ນອນເນາະ ເຮົາຊິເຮັດອີ່ຫຍັງກໍຊ່າງ ຄັນວ່າເຮົາຄິດວ່າມັນເປັນໄປບໍ່ໄດ້ ແນ່ນອນມັນບໍ່ສຳເລັດ ເພາະວ່າເຮົາຊິບໍ່ລົງມືເຮັດເດ້ເນາະ. ແລະທີ່ສຳຄັນທີ່ສຸດ ສົມມຸດຄົນທີ່ເຮັດວຽກແລ້ວເຄີຍລົ້ມເຫຼວ ເຮັດ ບໍ່ວ່າຈະເປັນທຸລະກິດ ຫຼືວ່າເປົ້າໝາຍ ຕັ້ງເປົ້າໝາຍໄວ້ແລ້ວລົ້ມເຫຼວ ບໍ່ວ່າຈະເປົ້າໝາຍນ້ອຍເປົ້າໝາຍໃຫຍ່ຄືກັນເນາະ. ສົມມຸດວ່າເຮົາເຄີຍລົ້ມເຫຼວຢູ່ແລ້ວຫັ້ນນະ ມັນຈະມີສິ່ງທີ່ຕິດມາໃນຫົວຂອງເຮົາ ກໍຄື ເວລາເຮົາລົ້ມເຫຼວເນີ້ຍ ຄົນໃກ້ໂຕ ຄົນໃນຄອບຄົວອາດຈະດູຖູກດູແຄນເນາະ. ພີ່ນ້ອງອາດຈະເວົ້າໃຫ້ວ່າເຮັດອີ່ຫຍັງກໍບໍ່ປະສົບຜົນສຳເລັດເນາະ ເປັນຄົນໂງ່ຈາດຫຼານຫຼັງ ເປັນຄົນທີ່ບໍ່ສາມາດເຮັດອັນໃດໃຫຍ່ໆໄດ້ຄືເຂົາດອກ ບໍ່ເໝາະສົມທີ່ຈະໄປເຮັດອັນໃດທີ່ມັນເປັນສິ່ງໃຫຍ່ໆ ໃຫ້ມັນສຳເລັດໄດ້ດອກ. ມັນຈະມີຄຳເວົ້າພວກນີ້ເຂົ້າມາຫຼາຍໆເນາະ ຫຼືແມ້ກະທັ່ງວ່າຄົນທີ່ເຈົ້າໄປຂໍຄວາມຊ່ວຍເຫຼືອນຳເຂົາເຈົ້າ ອາດຈະໄປກູ້ໜີ້ຢືມສິນຈັ່ງຊີ້ເນາະ ມັນຈະມີຄຳຕາໜ້າມາໃຫ້ ຕາໜ້າມາໃຫ້ ພາສາບ້ານເຮົາອາດຊິວ່າຈັ່ງໃດ ແບບຄຳສົບປະໝາດນິນທານັ້ນແຫຼະເນາະ ເນາະ ຄືເຮັດໃຫ້ເຮົາຮູ້ສຶກດ້ອຍຄ່າໃນຕົວເອງຫັ້ນນະ. ແລະນັ້ນແຫຼະຄືສິ່ງທີ່ມັນຍັງຕິດຄ້າງຢູ່ໃນຫົວຂອງເຮົາ. ສະນັ້ນແຫຼະ ເມື່ອເຮົາຈະໄປລົງມືເຮັດອັນໃດກໍ ອັນໃດທີ່ມັນເປັນອັນໃໝ່ໆຫັ້ນນະ ອັນໃດກໍຕາມ ເຮົາຈະຍັງມີພວກນີ້ຢູ່ໃນຫົວເນາະ ເຮົາຈະຍັງມີພວກນີ້ຢູ່ໃນຫົວຂອງເຮົາ ມັນຈະເຮັດໃຫ້ເຮົາບໍ່ກ້າທີ່ຈະລົງມືເຮັດ. ສະນັ້ນແລ້ວ ວິທີການໃນການທີ່ຈະຢາກຄິດໃຫຍ່ ໃນການທີ່ຈະຢາກລົງມືເຮັດໃຫ້ມັນປະສົບຜົນສຳເລັດ ກໍຄື ອັນທີໜຶ່ງເລີຍ ເຮົາຕ້ອງໄດ້ປ່ຽນຄວາມຄິດເນາະ ປ່ຽນຄວາມຄິດເນາະ ຈາກທີ່ເຮົາເຄີຍຄິດແຕ່ວ່າເຮົາເຮັດບໍ່ໄດ້ ເຮົາຕ້ອງປ່ຽນຄວາມຄິດວ່າທຸກສິ່ງທຸກຢ່າງມັນເປັນໄປໄດ້ຜ່ານການຮຽນຮູ້ ແລະ ລົງມືເຮັດຈິງເນາະ. ເຮົາຕ້ອງໄດ້ຝຶກຕົວເອງວ່າຈັ່ງຊັ້ນ. ອັນທີສອງມາແຫຼະເນາະ ເຮົາຕ້ອງເຊື່ອໝັ້ນວ່າຕົວເອງເນີ້ຍ ເຮົານີ້ນະເກັ່ງກວ່າທີ່ເຮົາຄິດສະເໝີ. ເປັນຫຍັງຈັ່ງວ່າຈັ່ງຊັ້ນ? ຍ້ອນໄປໃນຕອນທີ່ເຮົາກຳລັງປະຕິສົນທິໃໝ່ໆເນາະ ເຂົ້າມາຢູ່ໃນທ້ອງແມ່ນະ ເຮົາໄດ້ເກີດມານະ ຖືວ່າເຮົາຊະນະ ເປັນຜູ້ຊະນະມາຕັ້ງແຕ່ເກີດແລ້ວໃດ໋ເນາະ ຊະນະຕັ້ງແຕ່ ຊະນະຄົນເປັນລ້ານສອງລ້ານລະ ວ່າຊັ້ນຊະເນາະ. ສະນັ້ນແລ້ວ ເຮົາຄືຜູ້ຊະນະແລ້ວ. ນີ້ຄືວິທີການສ້າງຄວາມໝັ້ນໃຈ ຄວາມເຊື່ອໃຈ ຄວາມໄວ້ວາງໃຈກັບຕົວເອງໃຫ້ມັນຫຼາຍຂຶ້ນເນາະ. ອັນທີສອງມາກໍຄືເຮົາຕ້ອງໄດ້ລົງມືເຮັດເນາະ. ຈາກທີ່ວ່າເຮົາປ່ຽນຄວາມຄິດແລ້ວ ກໍບໍ່ແມ່ນວ່າເຮົາຊິລໍຖ້າໃຫ້ມັນເກີດ ບໍ່ແມ່ນ ມັນບໍ່ເກີດຄັນເຮົາບໍ່ລົງມືເຮັດເນາະ. ເຮົາຕ້ອງໄດ້ລົງມືເຮັດພ້ອມ ລົງມືເຮັດໃນສິ່ງທີ່ເຮົາຢາກເຮັດ ຕໍ່ໃຫ້ເຮົາມີຄວາມຢ້ານຢູ່ກໍຕາມເນາະ. ຢ່າລືມວ່າຄວາມຢ້ານນະ ບໍ່ວ່າຄວາມຢ້ານອີ່ຫຍັງກໍແລ້ວແຕ່ ມັນຈະດຶງເຮົາໄວ້ ມັນຈະບໍ່ເຮັດໃຫ້ເຮົາໄປໄດ້ໄກ. ສະນັ້ນແລ້ວ ເຮົາຈົ່ງເຊື່ອໝັ້ນ ແລະ ລົງມືເຮັດ ແລະ ຄິດສະເໝີວ່າໂຕເຮົາເອງນະເກັ່ງກວ່າທີ່ເຮົາຄິດ ໂຕຕົນຂອງເຮົາເອງເກັ່ງກວ່າທີ່ເຮົາຄິດ ເກັ່ງກວ່າທີ່ເຮົາເຫັນຢູ່ປັດຈຸບັນນີ້. ສະນັ້ນແລ້ວຈະຕ້ອງໄດ້ຕັດອອກຄວາມຢ້ານ ຕັດອອກການຍຶດຕິດກັບຄຳນິນທາ ຍຶດຕິດກັບຄວາມລົ້ມເຫຼວຕ່າງໆ ໂຕນີ້ຕ້ອງໄດ້ຕັດອອກຢ່າງຖາວອນ.